ເຮົາຊິຕໍ່ເຕີມອອກອີກລອບສອງເນາະພີ່ນ້ອງ ກະມີສະໄຕງາມພີ່ນ້ອງເອີຍ. ທາງຂ້າງນີ້ກະຮຽບຮ້ອຍແລ້ວພີ່ນ້ອງເອີຍ ແອ້ມເນາະ. ເບິ່ງຜົນງານຊ່າງ ກໍຊິປ່ອຍໂລ່ງເລີຍເນາະພີ່ນ້ອງ ມີແຕ່ແອ້ມທາງນອກເນາະ. ນີ້ກໍເຫັນເສົາໄມ້ແດງ ອັນນີ້ກໍເພິ່ນອັດໃຫ້ແລ້ວເນາະ. ບານພັບ ແລ້ວກໍມີຢວງ ມີ ໂດຍ ມືຈັບ ມີໄລກອນບານພັບ. ອັນໜຶ່ງນີ້ໃສ່ເທົ່າໃດ? ໃສ່ສອງບໍ? ໄລກອນກໍສອງ ມືຈັບ. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ເອົາ ມາພົບມາພໍ້ມື້ນີ້ເນາະພີ່ນ້ອງເນາະ ບ່າວພາມີຊື້ສີຊື້ຫຍັງມາໃຫ້ຊ່າງພີ່ນ້ອງເອີຍ. ດຽວເຂົ້າໄປເບິ່ງນຳກັນເນາະວ່າຊ່າງເພິ່ນເຮັດຮອດຂັ້ນຕອນໃດແລ້ວພີ່ນ້ອງເອີຍ. ຫຼາຍມື້ແລ້ວບໍ່ໄດ້ອັບເດດໃຫ້ແມ່ເພິ່ນເບິ່ງເນາະພີ່ນ້ອງເນາະ. ດຽວເຂົ້າໄປເບິ່ງກ່ອນ ກະເວົ້າຜູ້ດຽວຄືເກົ່າເນາະພີ່ນ້ອງເນາະ. ໄປ ຈັ່ງໃດເຮົາກະຊິເຂົ້າໄປຫາອ້າຍຊ່າງເພິ່ນນຳກັນ. ອັນນີ້ເປັນມຸມໄກເນາະພີ່ນ້ອງເນາະ ເຮືອນແມ່ບິ້ງກັບພໍ່ເພັດ. ນີ້ແຫຼະ ບັນຍາກາດຄ້າຍຄືຝົນຊິຕົກພີ່ນ້ອງເອີຍ ແຕ່ຈັກຊິຕົກຫຼືບໍ່ ເພາະວ່າໄດ້ຍິນຂ່າວວ່າແຫ້ງແລ້ງຢູ່ພີ່ນ້ອງເອີຍ. ດຽວຊິເອົາສີໄປໃຫ້ອ້າຍຊ່າງເພິ່ນກ່ອນເນາະ. ຫຼັງຈາກວ່າເພິ່ນແອ້ມຝາໄມ້ເຊື້ອລາແລ້ວພີ່ນ້ອງເອີຍ. ລົດງາມເຮັດປ່ອຍລອຍຢູ່ເນາະພີ່ນ້ອງເນາະ. ບັດນີ້ເຕັມເປັນສັດສ່ວນພີ່ນ້ອງເອີຍ. ແຕ່ກີ້ຫັ້ນເຮົາບໍ່ໄດ້ແອ້ມເບິດເນາະ. ນີ້ຫັ້ນແມ່ນແມ່ບິ້ງເນາະພີ່ນ້ອງເນາະ ເພິ່ນອອກໄອເດຍ ກະງາມໄດ໋ພີ່ນ້ອງ ງາມໄປອີກແບບເນາະ. ແຕ່ກີ້ບ່າວພາມີຄິດວ່າແມ່ເພິ່ນຊິໃຫ້ເຮັດຈັ່ງໃດເນາະພີ່ນ້ອງ. ບັດນີ້ຫັ້ນໃຫ້ຈົ່ງເຫຼັກພີ່ນ້ອງເອີຍ ເຫຼັກລະບຽງນີ້ແຫຼະເນາະ ໃຫ້ມີສະໄຕຂອງບ້ານໄມ້ເນາະ. ສັງເກດເບິ່ງທາງໜ້າພີ່ນ້ອງເອີຍ ຂະໜາດຍັງບໍ່ທັນໃສ່ແວ່ນເນາະພີ່ນ້ອງເນາະ ບໍ່ທັນໃສ່ກະຈົກກະຍັງງາມສ່ຳນີ້. ດຽວມາເບິ່ງອີກຈັກມື້ສອງມື້ພຸ້ນແຫຼະພີ່ນ້ອງເອີຍ ອາດຈະມີຄວາມຄືບໜ້າເນາະ. ດຽວເອົາອັນສີໃຫ້ອ້າຍຊ່າງເພິ່ນກ່ອນ. ເອົາເນາະ ຖືວ່າມາແຕ່ຊື້ສີພີ່ນ້ອງເອີຍ ຫ້າປ໋ອງ ເພາະວ່າຫ້າປ໋ອງ ສີທາເຫຼັກດຳເງົາ ແລ້ວກະທິນເນີເນາະ ແລ້ວກະພວກນີ້ແຫຼະ ພວກແປ້ງທາຊົງທາສີນີ້ແຫຼະພີ່ນ້ອງເອີຍ. ທັງໝົດທັງມວນແມ່ນ 1,295 ບາດເນາະ ຊິຊື້ມາໃຫ້ຊ່າງທາພີ່ນ້ອງເອີຍ. ໄປເນາະ ຈັ່ງໃດກໍເຂົ້າໄປຫາອ້າຍຊ່າງເພິ່ນນຳກັນ. ສີປ໋ອງນີ້ກໍແພງເຕີບເດ້ພີ່ນ້ອງເອີຍ ເພາະວ່າມັນເປັນຂອງໄທເນາະ. ຫ້າປ໋ອງ ຊື້ມາຫ້າປ໋ອງ ຊື້ມາທາເຫຼັກ ພັນກວ່າພຸ້ນແຫຼະເນາະ. ໄປ ຈັ່ງໃດເຂົ້າໄປຫາອ້າຍຊ່າງເພິ່ນນຳກັນພີ່ນ້ອງ. ໄມ້ເຊື້ອລາເຮົາຍັງສອງຕັບພີ່ນ້ອງເອີຍ. ດຽວຂຶ້ນໄປຫາອ້າຍຊ່າງລົດກ່ອນເນາະ. ໂອ້ ພີ່ນ້ອງເອີຍ ມາເບິ່ງເນາະ ບ້ານໄມ້ພີ່ນ້ອງເອີຍ ງາມ ງາມ ງາມເນາະ. ເຖິງວ່າເຮົາຊິຕໍ່ເຕີມອອກອີກລອບສອງເນາະພີ່ນ້ອງ ກະມີສະໄຕງາມພີ່ນ້ອງເອີຍ. ທາງຂ້າງນີ້ກະຮຽບຮ້ອຍແລ້ວພີ່ນ້ອງເອີຍ ແອ້ມເນາະ. ເບິ່ງຜົນງານຊ່າງຖືວ່າລະອຽດຄັກ ຍັງແຕ່ໃສ່ອັນໜ້າຕ່າງຫັ້ນແຫຼະພີ່ນ້ອງເອີຍ ເພາະວ່າບ່າວພາມີຊື້ມາເບິດແລ້ວເນາະ ພວກໜ້າຕົງໜ້າຕ່າງອີ່ຫຍັງ ຖ້າແຕ່ເພິ່ນໃສ່ ເພາະວ່າຊ່າງລາວອາດຈະມາຜູ້ດຽວບໍເນາະພີ່ນ້ອງ. ໄປ ຈັ່ງໃດດຽວຂຶ້ນໄປຫາອ້າຍຊ່າງເພິ່ນນຳກັນ. ອັນນີ້ກໍເພິ່ນອັດໃຫ້ແລ້ວເນາະ. ໂອ້ໂຫ ຂ້າງໃນພີ່ນ້ອງ ນີ້ເນາະ. ນີ້ເປັນຫ້ອງຂອງບ່າວໂກ້ພີ່ນ້ອງເອີຍ. ແອ້ມທາງໃນ ແອ້ມທາງນອກເນາະ, ທາງໃນແມ່ນບໍ່ໄດ້ແອ້ມພີ່ນ້ອງເອີຍ. ທາງໃນໃຫ້ປ່ອຍໂລ່ງເລີຍ ເພາະວ່າໄດ້ຍິນແມ່ເພິ່ນເວົ້າຕອນນັ້ນພີ່ນ້ອງເອີຍ ວ່າອັນທາງໃນນີ້ຊິບໍ່ໄດ້ເຮັດເພດານເນາະ, ຊິໄດ້ໃຫ້ຈົ່ງເປັນເຫຼັກເລີຍນະ. ແຕ່ແປ້ນນີ້ອາດຈະທາສີໃໝ່ບໍ ຫຼືວ່າຈັ່ງໃດເນາະ, ບ່າວພາມີຊິຖາມແມ່ອີກຄັ້ງ ເພາະວ່າຊ່ວງຝົນຕົກຊ່ວງນັ້ນນະ ສີມັນລອກພີ່ນ້ອງເອີຍ. ແຖວນີ້ເຮົາກໍຊິປ່ອຍໂລ່ງເລີຍເນາະພີ່ນ້ອງ, ມີແຕ່ແອ້ມທາງນອກເນາະ. ນີ້ກໍເຫັນເສົາໄມ້ແດງ ເຫັນເສົາພີ່ນ້ອງເອີຍ, ແຕ່ບໍ່ຮູ້ວ່າແມ່ເພິ່ນຊິໃຫ້ຕິດເພດານຄືທາງໃນຫຼືບໍ່ເນາະ. ແຕ່ຄັນວ່າປ່ອຍໂລ່ງມັນກໍເປັນອີກແບບໜຶ່ງພີ່ນ້ອງເອີຍ, ງາມຄົນລະແບບກັບເຮົາໃສ່ເພດານ. ທາງໃນເນາະ ເປັນສີດຽວກັນເລີຍ. ໂອ້ ຊ່າງນີ້ມາຜູ້ດຽວບໍ່ນີ້ເນາະ? ລຸຍຜູ້ດຽວບໍ່ ອ້າຍລົດ? ໂດຍ. ເອີ ໂທ້ ແນ່ເນາະ ແອ້ມແລ້ວມາທາງນີ້. ຫຼັງຈາກທີ່ເຮົາເອົາໄປປ່ຽນມື້ນັ້ນ ກະພໍດີເໝາະເຈາະເລີຍໜ້າຕ່າງກັບອັນນີ້ພີ່ນ້ອງເອີຍ. ທາງນີ້ກະຄືກັນ ແມ່ນແອ້ມແຕ່ທາງນອກເດ້ເນາະ. ແອ້ມທາງນອກມາເລີຍພີ່ນ້ອງເອີຍ. ໂອ້ຍ ລຸຍຜູ້ດຽວຊ່າງລົດນີ້ ລຳບາກລຳບົນມາຢູ່. ເຊີລ່າເຮົາຊິພໍບໍ່ ອ້າຍລົດ? ບໍ່ພໍດອກ. ບໍ່ພໍຕິ? ແມ່ນ. ບໍ່ພໍກະດຽວຈັ່ງສັ່ງໃໝ່. ສາມຕັບ ແຕ່ປະມານສາມຕັບ. ຕ້ອງລະມັດລະວັງເນາະ ຜູ້ດຽວ. ແມ່ນ. ເກັ່ງເດ້ພີ່ນ້ອງ ຄ່ອຍເຮັດໄປ. ຂຶ້ນລົງ ຂຶ້ນລົງຢູ່ເດ້ເນາະ ອ້າຍລົດ. ແມ່ນ. ເຂົ້າມາກໍຕັດໃຫ້ບໍ່ໄດ້ຄືເກົ່າ. ແມ່ນຫັ້ນແຫຼະ. ເພາະວ່າທາງນັ້ນເຮົາຊື້ອັນວົງກົບອັນແມັດ 50 ພີ່ນ້ອງເອີຍ, ອັນນີ້ແມ່ນແມັດ 20 ເນາະ. ນີ້ທາງໃນເຮືອນ. ເບິ່ງຊ່າງລຸຍງານຜູ້ດຽວມື້ນີ້ ບໍ່ໄດ້ແມ່ນມື້ນີ້ແຫຼະພີ່ນ້ອງ, ຫຼາຍມື້ແລ້ວເພິ່ນລຸຍຄົນດຽວ. ລົດມາຜູ້ດຽວ ຂຶ້ນ ຂຶ້ນລົງ ຂຶ້ນລົງຢູ່ພີ່ນ້ອງເອີຍ. ເຈົ້າວ່າໃຫ້ເຮົາຊື້ຫຍັງກໍ ອ້າຍລົດມາອີກຫະ? ຊື້ນີ້ແຫຼະ ພວກອັນ ໄລກອນບານພັບ ອຸປະກອນບານພັບນີ້ແຫຼະ ມີແຕ່ຈະຈົດໃຫ້ເຮົາ. ອຸປະກອນບານພັບ ແລ້ວກໍມີຢວງ ມີ ໂດຍ ມືຈັບ ມີໄລກອນບານພັບ. ອັນໜຶ່ງນີ້ໃສ່ເທົ່າໃດ? ໃສ່ສອງບໍ? ໄລກອນລະສອງ ມືຈັບອັນໜຶ່ງ ຢວງຈັບນະ. ມີແຕ່ຈົດໃຫ້ເຮົາລາຍລະອຽດ ແລ້ວເຮົາຊິໄປຊື້ມາ. ໄປສີກະດາດຊາຍມາ ເພິ່ນ ໄວ້ນີ້ແລ້ວວ່າຊິໄດ້ ກະດາດຊາຍອັນທຳມະດາເຮົານີ້ລະຫວາ ຫຼືວ່າໃສ່ອັນນີ້? ກະດາດຊາຍມາຂັດ ອັນນີ້ທຳມະດານີ້. ໂດຍ ໂດຍ ຕົວລະອຽດໜ້ອຍໜຶ່ງ ຈັກໜ້ອຍນະ. ຫາກເຊີລານີ້ບໍ່ ໃສ່ໄປກ່ອນເນາະ ຄັນບໍ່ພໍ ສອງຕັບບໍ? ສອງຫຼືສາມນີ້ແຫຼະ ດຽວເຂົາໃສ່ເບິ່ງກ່ອນ. ມື້ອື່ນຖ້າມາແລ້ວ ເຂົາຊິໃສ່ທາງໃນ ໃສ່ຕົວນີ້ມັນແລ້ວບໍ່ໄດ້ມື້ອື່ນ ຫ້ອງນີ້. ລຸຍຜູ້ດຽວເນາະ ເຊີລາພັດບໍ່ແມ່ນສັ້ນໆແຜ່ນຫັ້ນ ຈັບສູນນັ້ນສູນນີ້ຢູ່. ເອີ ມັນກໍໄດ້ຢູ່ດອກ. ອັນນີ້ແມັດ 20 ອັນນີ້ເອົາມາໃສ່ພໍດີ ພໍດີເປະເລີຍເນາະ ອ້າຍລົດ. ບໍ່ໄດ້ຕັດເລີຍແມ່ນບໍ່ ເຫຼັກອີ່ຫຍັງກະ ບໍ່ໄດ້ຕັດ ຢອງຂຶ້ນເລີຍເນາະ. ຍັງເພິ່ນບໍ່ໃຫ້ຕັດເດ້. ໂດຍ ຂະໜາດປ່ອງລ້ຽງນີ້ ມັນຍັງສູງ ສູງກວ່າຊຸມເກົ່າເດ້ ຊຸມເກົ່ານະ. ບໍ? ສູງກວ່າ. ສັງເກດໂລດແຫຼະ ເຫັນບໍ່? ສູງກວ່າໜ້ອຍໜຶ່ງເນາະ. ແມ່ນ ສູງກວ່າຕອນປະມານ 4 ເຊັນ 5 ເຊັນ 4 ເຊັນ 5 ເຊັນ ເອີ. ເຮົາບໍ່ຢາກຕັດຕົວນີ້ເດ້. ໂດຍ ເພິ່ນຢາກຊິໂທດຕົວນີ້. ແມ່ນໆ ສູງກວ່າໜ້ອຍໜຶ່ງກໍ ເດ້ ເປັນແອ້ມມາຕົງນີ້ ເປັນສີດຽວເລີຍບາດນີ້. ເອົາທີມງານມາກໍຍັງອັນນັ້ນຢູ່ເນາະ ເຮັດ ຍັງເຮັດພໍໄດ້ຈັບຊ່ອຍຕິ. ໄດ້ບໍ່? ເບິ່ງເຮົາຊິຈັບໃຫ້. ເອີ ລາວຕັດອັນນັ້ນໄວ້ແລ້ວ. ໄປກ່ອນເດີ ໄອ້ລົດເດີ. ໂດຍ ໂດຍ ໂດຍ. ໄປກ່ອນພີ່ນ້ອງເອີຍ ບາດນີ້. ຜູ້ບ່າວນີ້ນອນຄັກແທ້ນີ້. ມາອັບເດດໃຫ້ພໍ່ກັບແມ່ເບິ່ງພີ່ນ້ອງເອີຍ. ພຸ້ນແຫຼະເນາະ ຖ້າອ້າຍລົດເພິ່ນກັບຊື້ສີມາໃຫ້ອ້າຍຊ່າງເພິ່ນພີ່ນ້ອງເອີຍ. ເກັບລາຍລະອຽດຫຼາຍໆລຳແດ່ເນາະ ໃຫ້ມັນເປັນເງົາພີ່ນ້ອງເອີຍ. ເພາະວ່າທີ່ເຮົາຊື້ນີ້ ຊື້ ຄັນຊິເວົ້າຫາສີຂອງແທ້ເລີຍພີ່ນ້ອງເອີຍ ມັນເຫຼື້ອມເນາະ ສີດຳເງົາ. ມື້ອື່ນບາງທີເພິ່ນອາດຈະໃສ່ປະຕູພີ່ນ້ອງເອີຍ ຫຼືວ່າໜ້າຕ່າງຫັ້ນແຫຼະ. ເຮົາຊິຊື້ອັນນັ້ນມາໃຫ້ເພິ່ນເນາະ ຊື້ໄລກອນບານພັບໃຫ້ອ້າຍເພິ່ນຈົດໃຫ້ກ່ອນ. ເຫຼັກກັນຂະໂມຍນີ້ເພິ່ນກະອັນນັ້ນແຫຼະພີ່ນ້ອງເອີຍ ນີ້ເພິ່ນເຮັດໄວ້ ຍັງແຕ່ບໍ່ທັນທາສີ. ເພາະວ່າຫຼານແມ່ບິ້ງເພິ່ນເຮັດວຽກກາງຄືນເນາະພີ່ນ້ອງເນາະ ເຮັດກ່ຽວແກ່ກັບຄອມນີ້ແຫຼະ ເຮັດກາງຄືນເບິດຄືນເລີຍ ກາງເວັນເພິ່ນກໍເລີຍພັກຜ່ອນຫັ້ນນະ. ແຕ່ກໍຍັງດີເນາະທີ່ວ່າເພິ່ນນອນຫຼັບພີ່ນ້ອງ. ສຳລັບບ່າວພາມີນີ້ ຄັນເຮັດວຽກ ຄັນນອນນີ້ບໍ່ຄ່ອຍຫຼັບປານໃດເດ້ພີ່ນ້ອງເອີຍ ກາງເວັນເນາະ ຄັນໄດ້ຍິນສຽງລົບກວນຫັ້ນນະ. ອ້າວ ຖືວ່າເປັນຮູບເປັນຮ່າງແລ້ວພີ່ນ້ອງເອີຍ ຖ້າເບິ່ງບາດສຳເລັດພຸ້ນແຫຼະເນາະ. ດຽວຊິອັບເດດໃຫ້ເບິ່ງ ບ່າມືອັບເດດໃຫ້ເບິ່ງ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີເນາະ ທາງແມ່ບິ້ງກັບພໍ່ເພັດພີ່ນ້ອງເອີຍ. ພຸ້ນແຫຼະເນາະ ທາງພໍ່ແມ່ກໍຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍ ທາງເມກາພຸ້ນແຫຼະ ທາງລັດມິນນີໂຊຕາເນາະ. ເພິ່ນກໍໃຫ້ບ່າວພາມີໄວ້ວາງໃຈລູກເນາະ ເບິ່ງເຮືອນເບິ່ງຊານໃຫ້ ຈ້າງຊ່າງທຸກຢ່າງພີ່ນ້ອງເອີຍ. ຄັນຊິເວົ້າກໍແມ່ນບ່າວພາມີເປັນຄົນຊື້ເນາະ ຊື້ຫັ້ນຊື້ນີ້ ຄືແບບມື້ນີ້ແຫຼະ ເຮົາຊື້ສີໃຫ້ຊ່າງ ວ່າເຮົາຊື້ລາຄາເທົ່າໃດ. ບ່າວພາມີກະເອົາໂຕດີເນາະພີ່ນ້ອງ ຄືເຮືອນຊານແມ່ບິ້ງນີ້ທຸກຢ່າງ ບໍ່ວ່າຈະເປັນເຫຼັກ ຫຼືວ່ານູ່ນນັ້ນນີ້ ແມ່ນໄປຊື້ເອງກັບມືນະ ແລ້ວກໍໄປເລືອກກັບມືເນາະ. ໂດຍ ນັບແຕ່ບານວົງກົບອີ່ຫຍັງຕ່າງໆ ເຮົາກະໄປຊື້ເອງພີ່ນ້ອງເອີຍ. ຮັກເຮືອນເຮົາກໍຄືຮັກເຮືອນແມ່ພີ່ນ້ອງເອີຍ ເອົາດີສຸດເນາະ ອີ່ຫຍັງກະ ເພາະວ່າເຮົາຊິບໍ່ໄດ້ຊື້ຫຼາຍເທື່ອພີ່ນ້ອງເອີຍ. ໄປ ສຳລັບຄລິບນີ້ກະຊິປະມານນີ້ເດີພີ່ນ້ອງເອີຍ. ດຽວຊິໄດ້ຈົບຄລິບກ່ອນ ພົບພໍ້ກັນເນາະໃນຄລິບໜ້າພີ່ນ້ອງ. ມື້ອື່ນພຸ້ນແຫຼະຈັ່ງຊິຖ່າຍໃຫ້ເບິ່ງໃໝ່ພີ່ນ້ອງເອີຍ. ໂດຍສຳລັບມື້ນີ້ໄປແລ້ວເດີພີ່ນ້ອງເອີຍ. ກ່າວຄຳວ່າສະບາຍດີ ສະບາຍດີ.